ສາລີນັງ ສະໂພວັງ ສະພາລັງ. ສະບາຍດີເນາະ ສະບາຍດີພີ່ນ້ອງປ້ອງປາຍສູ່ໝ່ອງສູ່ບ່ອນສູ່ຜູ້ສູ່ຄົນເນາະ ມາພົບມາພໍ້ກັບສີໄພ ສິງວໍລະເດດ. ມື້ນີ້ພາພີ່ພານ້ອງມາໃສ່ບາດຕອນເຊົ້າເນາະ ຫຼັງຈາກທີ່ເສັດສິ້ນພິທີບຸນປະຈຳປີເນາະ ບຸນເດືອນ 3 ຕອນເຊົ້າຈະເປັນໃສ່ບາດເຂົ້າຈີ່ເນາະ. ດຽວຊິເປັນຈັ່ງໃດ ເຮົາມາເບິ່ງນຳກັນ. ບັນຍາກາດຮອບນອກ ວັດເກົ່າແກ່ໂບຮານເນາະ. ຕອນນີ້ເນາະ ຜູ້ເຖົ້າຜູ້ແກ່ເພິ່ນເນາະ ເລີ່ມໃສ່ກ່ອນ. ສະບາຍດີພໍ່ເຖົ້າ. ເປັນບຸນເຂົ້າຈີ່ເນາະ ບຸນປະຈຳປີ ບຸນເດືອນ 3 ເພັງຂອງທຸກໆປີ. ເຊິ່ງປີນີ້ຈັດກັນແບບລຽບງ່າຍເນາະ ບໍ່ໄດ້ມີວົງດົນຕີເສບ ເນື່ອງຈາກວ່າເຮົາປ້ອງກັນການລະບາດຂອງພະຍາດໂຄວິດ-19. ຜູ້ເຖົ້າຜູ້ແກ່ເນາະ ໃນບ້ານ. ເປັນກະທົງ ເປັນຄວາມເຊື່ອເນາະ ເພິ່ນເຊື່ອວ່າການທີ່ເຮົາຈ້ຳທຸກສິ່ງທຸກຢ່າງລົງໄປໃນກະທົງ ແລ້ວກະສິ່ງບໍ່ດີວ່າຊັ້ນຊະ. ໂອ້ຍ ເມື່ອກ່ອນນັ່ງໜ້າມາສານັ່ງຫຼັງ ລຸກແລ້ວ ລຸກແລ້ວ ລຸກແລ້ວ. ອັນນີ້ກໍໄດ້ຮັບສັດທາຈາກນາງແກ້ວລະຄອນ ເພິ່ນມາຖວາຍຜ້າ ຖວາຍຜ້າ 10 ຜືນ ເນາະ ອຸທິດເຖິງດວງວິນຍານຂອງພໍ່ເຖົ້າເປ ແມ່ເຖົ້າປານ ແມ່ເຖົ້າກົມ ພໍ່ເຖົ້າຈານພອນ ຜູ້ຢູ່ເບື້ອງຫຼັງກໍໃຫ້ອະນຸໂມທະນາໃຫ້ສຸກໃຈສະບາຍໃຈ. ສັດທາເຈົ້າພາບທຸກຄົນມີການເສຍສະຫຼະ ຄວາມມີນ້ຳໃຈ ທີ່ໄດ້ບຳເພັນມາຈົນເຖິງປັດຈຸບັນ ຂໍເປັນສິລິພອນ ຕອບສະໜອງໃຫ້ສັດທາເຈົ້າພາບທຸກຄົນ ສາທຸຊົນທຸກທ່ານ ພ້ອມດ້ວຍຄົນມີທານ ສິ່ງສັກສິດ. ຢາກແລ້ວ ມັນກໍຢາກແລ້ວເນາະ. ມີທັງບ້ານຫຼັກຂາວກັບບ້ານຫົວຫາດເນາະ ມື້ນີ້ມາໃສ່ບາດນຳກັນ. ຈັກໜ້ອຍ ໃສ່ບໍ່ທັນແລ້ວ ເຮົາກໍຂຶ້ນ ລົມກັນເບິ່ງ ມີຫຍັງທາງໃນກະເຈົ້າພາບເຈົ້າການກະກຽມ. ໃຈການທຳບຸນທຳທານ ຂໍໃຫ້ຈິດໃຫ້ລົມ ໃຫ້ມີໃຈເຢັນສຸກຄົງ ເຄີຍໄດ້ໄປຟັງເທດນຳຄູບາອາຈານໃນ ເຈົ້າພາບສົມບູນ ພະເສນາຈານເຈົ້າຄະນະແຂວງສະຫວັນນະເຂດ ເພິ່ນກໍແນະນຳຄຳສອນຫຼາຍອັນຈົນ ກໍໄດ້ມາຮ່ວມດຳລົງບຸນ. ໂອ້ ໂອເຄເນາະ ຕອນນີ້ໄປໃສ່ບາດນຳກັນເນາະພີ່ນ້ອງ. ມະຫາເຖລະ ມາຮ່ວມດຳລົງບຸນ ອະດີດປະທານ ອບຕ ສົງສູນກາງ ດຽວນີ້ເພິ່ນຕັ້ງຂຶ້ນມາໃໝ່ຢູ່ແລ້ວເນາະ. ເພິ່ນມາເພິ່ນຫົດເພິ່ນສົງ ເພິ່ນເສກສັນ ເພິ່ນມາແທນອົງພະຍອດແກ້ ພະບາດໂພນສັນ ເຈົ້າລົງມາກະສິໂຄດ ເຈົ້າລົງມາກະປາສາດໂພນ ມາຮອດບ້ານເຮົາກະເປັນເຮົານີ້ ຂໍບຸນສຳພັນໃນການຮັບອາລົມ ຢາກຈະໄປອີກກະແມ່ນພະບາດນາດົງ ວັດພູຈຳປາສັກ ຟາກຂອງທາງນີ້ ຟາກຂອງທາງນັ້ນກະແມ່ນວັດປາກແຊງ ທາດພະນົມ ຍັງໄດ້ໄປແດ່ບໍ່ໄດ້ເວົ້າ ຈຳປາສັກເວົ້າແລ້ວເດ້ວ່າວັດພູ ວັດພູຈຳປາສັກ ນະຄອນປາກເຊ ມາ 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 ສັນເຂົ້າຂອງລາວ. ມາເດີ ມາເດີ ຫຼັງຈາກແລ້ວແລ້ວ ເຮົາກໍມາສັນເຂົ້ານຳເພິ່ນ ສັນເຂົ້າສາມັກຄີຢູ່ວັດ. ກອງບຸນນ້ຳປາເນາະ ແລ້ວ ບາດແລ້ວ ກິນເຂົ້າສາມັກຄີແລ້ວ ແລ້ວກໍລ້າງຖ້ວຍລ້າງບ່ວງ ຄືວ່າຈົບງານ. ໄອແຊບໄອນົວ. ໂດຍ ມື້ນີ້ກະເປັນອັນເສັດສິ້ນເນາະພີ່ນ້ອງ ເປັນບຸນເດືອນສາມເລີຍເນາະ. ແມ່ນ ມື້ນີ້ກະເປັນມື້ແລ້ວ ມື້ສັນວັນດີ ມື້ຂຶ້ນ 15 ຄ່ຳ ເດືອນສາມເພັງ ເພິ່ນວ່າໄດ໋. ກະຢາດນ້ຳແລ້ວ ໃສ່ບາດແລ້ວ. ຂອບໃຈທຸກຜູ້ທຸກຄົນທີ່ເຂົ້າມາກົດຕິດຕາມ ຫຼືວ່າກົດເຂົ້າມາເບິ່ງ ຫຼືວ່າຝາກກົດໄລກົດແຊນຳນ້ອງສາວສີໄພນີ້ເດີ ຫຼືວ່າກັບທີມງານໄທເຮົານີ້ລະ ທີມງານສາວໂສດ. ໂອເຄເນາະ ຂໍຂອບອົກຂອບໃຈຫຼາຍໆ. ສຳລັບວັນນີ້ລາໄປກ່ອນເດີພີ່ນ້ອງເດີ. ເຈົ້າ ສະບາຍດີ.